ພີ່ນ້ອງເນາະ. ບາດນີ້ເປີດພາບມານີ້ ປາດໂທ້ ພີ່ນ້ອງເອີຍ ນ້ອງເບີໃສ່ເຕັມຊຸດເລີຍ. ບາດຊິໄປກ່ຽວເຂົ້າບໍ່? ສະບາຍດີ ຊິໄປໃສນີ້? ໄປກ່ຽວເຂົ້າຊ່ອຍເມຍ. ຢູ່ໃສ? ຢູ່ບ້ານເມຍ? ແມ່ນ. ໂອ້ ສະແດງວ່າຊິກັບບ້ານເມຍວ່າຊັ້ນ. ໂອ້ ຕະ ພີ່ນ້ອງເອີຍເນາະ ທິດໜຶ່ງບໍ່? ໄປຢູ່ທິດໜຶ່ງ ພີ່ນ້ອງເອີຍ ຊິໄປເລີຍນີ້ເນາະ ໄວອີ່ຫຼີ ພີ່ນ້ອງເອີຍ. ໂອ້ ເຂົ້າທາງນັ້ນຍັງສຸກບໍ່ເບິດເນາະ. ແມ່ນ ຍັງຫຼາຍຢູ່ວ່າຊັ້ນຊະ. ພີ່ນ້ອງເອີຍ ເຂົ້າມາຢ້ຽມມາຢາມເພິ່ນ ບັດມື້ນີ້ຊິໄປແລ້ວ ພີ່ນ້ອງເອີຍ. ບາດພຸ້ນ ພາຍຖົງພາຍກະເປົາແລ້ວບັດ ອົບພະຍົບແລ້ວບາດນີ້ ພີ່ນ້ອງເອີຍ. ເອົາ ສະບາຍດີເດີສາວໃຈ. ສະບາຍດີ. ຊິໄປລັດລົດບໍ່ ຫຼືວ່າຊິຍ່າງເມືອ ຈັ່ງໃດ? ລັດລົດ ກໍໄດ້ຊິຍ່າງເມືອ. ຕຽມເຄື່ອງຕຽມຂອງແລ້ວ ບາດນີ້ຂຶ້ນໄປລັດລົດຢູ່ຈຸບສຸມແມ່ນບໍ່? ແມ່ນ. ດຽວຊິພາກັນຍ່າງລັດປ່າລັດດົງໄປບໍ່ໄດ້. ໂອເຄ ລັດ ໃສ່ກະແຈດີໆແລ້ວ. ໂອເຄ ໂຕ ບາດນີ້ໄປ ດຽວມັນຊິສວຍ ເຂົາວ່າຊິເມືອກະໄປລັດລົດ ໄປລັດລົດ. ພີ່ນ້ອງເນາະ ຕອນນີ້ກະເພິ່ນຍ່າງອອກໄປແລ້ວ ພີ່ນ້ອງເນາະ. ໄປແລ້ວ ໄປແລ້ວ ຍ່າງໄວອີ່ຫຼີນີ້ເນາະ ພີ່ນ້ອງ. ໂອ້ ໂຕ ມື້ນີ້ກໍເຂົ້າມາກັບບ່າວພອນເພິ່ນ ພີ່ນ້ອງເນາະ ເຂົ້າມາຢ້ຽມມາຢາມເພິ່ນ. ເອົາ ບ່າວພອນໄປກ່ອນແລ້ວ ພີ່ນ້ອງເນາະ. ໂອ້ ຝົນຕົກໜັກ ພີ່ນ້ອງເນາະ. ຕົກ ກໍບໍ່ຮູ້ວ່າມັນຊິມີລົດຫຼືບໍ່ ພີ່ນ້ອງເນາະ. ລົດຢູ່ຈຸດສຸມນີ້ແຫຼະ ຈັກມີຈັກຄັນລົດໃນຈຸດສຸມນີ້ ກໍປະມານນັ້ນ. ປ່ຽນຄິວກັນອອກ. ໂອ້ ປ່ຽນຄິວກັນອອກບໍ່ ບ່າວພອນ? ເຈົ້ານີ້ ເຈົ້າໃໝ່ປ່ຽນກັນໄດ້. ໂອ້ ຂີ້ຕົມພະລະ ພີ່ນ້ອງເນາະ. ໄປແລ້ວ ໄປແລ້ວ ພີ່ນ້ອງ ບາດນີ້. ພີ່ນ້ອງ ຕອນນີ້ກະເບິ່ງລົດໂດຍສານກ່ອນ ທັງບ່າວນ້ອຍກັບບ່າວພອນກະໄປເບິ່ງລົດໂດຍສານໄວ້ຖ້າເພິ່ນເນາະ ຢ້ານວ່າ ຢ້ານລົດໂດຍສານໄປປະເພິ່ນ ກໍເລີຍມາກ່ອນເພິ່ນເດ້ ພີ່ນ້ອງເນາະ. ຝົນຕົກແຮງ ພີ່ນ້ອງ ນ້ຳຖ້ວມເບິດເລີຍ ຕົກໂຄດຕົກແຮງຂະໜາດ. ໂອ້ ແມ່ນບໍ່ນີ້? ແມ່ນແລ້ວ. ອໍ ໂທ້ ມາພໍດີເລີຍ ພີ່ນ້ອງເອີຍເນາະ ຈອດຖ້າ 9 ໂມງບໍ່ໄດ້ເພິ່ນອອກ. ໂອ້ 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 ເຈົ້າຂອງເພິ່ນໄປໃສລະບາດນີ້? ເອົາ ຕອນນີ້ກະທາງອັນໂຊເຟີລົດເນາະ. ສະບາຍດີໂຊເຟີ. ສະບາຍດີ. ເອົາ ຈັກໂມງອອກລົດນີ້? 8 ໂມງ 30. 8 ໂມງ 30 ບ່າວພອນ. ອອກໄປສະຫວັນພຸ້ນລະຫວາ? ໂດຍ ໄປສະຫວັນເນາະ. ຈັກຫຼັກ? ໂອ້ ຮະ? ປະມານວ່າຈັກຫຼັກອອກໄປນີ້? ບໍ່ຮູ້ຄືກັນ. ບໍ່ຮູ້ກັນເນາະ. ໃນຈຸດສຸມນີ້ຈັກມີຈັກຄັນເນາະ ລົດໂດຍສານ? 10 ຄັນແລ້ວ. ໂອ້ ຫຼາຍອີ່ຫຼີ. ລົດໂດຍສານໄດ້ ໂດຍ ປ່ຽນກັນເຂົ້າຢູ່. ແມ່ນແຫຼະ. ຄົນລະຄິວລະຄິວເນາະ. ປ່ຽນຄິວກັນບໍ່ແຕ່ລະມື້? ປ່ຽນຄິວ. ວ່າຜູ້ໃດຢາກໄປລະໄປບໍ່ໄດ້ເນາະ. ບໍ່ໄດ້ເດ້ເນາະ. ມື້ໄປເທື່ອໜຶ່ງ. ໂອ້ ປ່ຽນກັນ ມີ 10 ຄັນກະ 10 ມື້ 10 ມື້ ຜູ້ລະມື້ບໍ່? ແມ່ນແລ້ວ. ໂອ້ ເຂົ້າໃຈແລ້ວ ເຂົ້າໃຈແລ້ວ ມັນຈະບໍ່ໄປປຽບກັນນີ້ເນາະ. ໂດຍ ແມ່ນຄວາມ ແມ່ນຄວາມ. ເວລາອອກກໍຜິດກັນແລ້ວ. ໂອ້ ແມ່ນແລ້ວ ແມ່ນແລ້ວ ຖືກຕ້ອງ ຖືກຕ້ອງ. ແບບຊີ້ເພິ່ນວາງແຜນແບບຊີ້ດີເດ້ພີ່ນ້ອງເອີຍ ທາງນາຍບ້ານເພິ່ນປ່ຽນກັນຄົນລະມື້ ບໍ່ແມ່ນຄົນລະຄິວ ວ່າຊັ້ນຊະ. ຍາມນີ້ຄົນຍັງບໍ່ຢາກໄປ ເຂົາຍັງບໍ່ແລ້ວກ່ຽວເຂົ້າ. ເວົ້າງ່າຍໆ ກະຜູ້ໃດຖືກດວງດີກະຄົນຫຼາຍເນາະ. ແມ່ນ ມື້ໃຜມື້ລາວ ກະແລ້ວແຕ່ບຸນໃຜລາວຫັ້ນແຫຼະ. ໂດຍ ປະມານນັ້ນພີ່ນ້ອງເອີຍ. ໂອ້ ມາແລ້ວທາງນັ້ນພີ່ນ້ອງເອີຍ ຜູ້ໂດຍສານເຮົາມາແລ້ວ ຜູ້ໂດຍສານເຮົາມາແລ້ວພີ່ນ້ອງ. ໂອ້ ຍ່າງຕອກຕ່ອຍຕອກຕ່ອຍມາແລ້ວ. ກະສວຍໆ ພຸ້ນແຫຼະພີ່ນ້ອງ. ບ່າວນ້ອຍກະຊິເຂົ້າໄປຫາທາງອັນນ້ອງລິນດາ ນ້ອງກັນຍາເພິ່ນ ວ່າຊັ້ນຊະພີ່ນ້ອງເນາະ. ມາແລ້ວ ມາແລ້ວ ຜູ້ໂດຍສານ. ລາວຫາກິນຊອກກິນຊີ. ໂອ້ ຮູ້ກັນເນາະ. ຫາກິນຊີແຕ່ກ່ອນເນາະ. ໂດຍ. 8 ໂມງເຄິ່ງເພິ່ນອອກ. ເຈົ້ານັ້ນກໍຮອດ. ກໍນັ່ງຖ້າ ນັ່ງຖ້າບໍ່ເປັນຫຍັງ. ແລ້ວທີ່ຈະ ຄັນໄດ້ຄົນຫຼາຍກໍອອກແຕ່ 8 ໂມງຫັ້ນນະ. ໂອ້ ໝາຍຄວາມວ່າແບບນັ້ນ. ຕອນນີ້ 7 ໂມງເຄິ່ງແລ້ວຕອນນີ້. ແມ່ນບໍ່? ແມ່ນ 7 ໂມງເຄິ່ງແລ້ວ. ຫຼາຍຄົນກໍອອກໄວ. ແມ່ນໆ. ສົມມຸດຮອດ 8 ໂມງເຄິ່ງແລ້ວກະອອກເລີຍບໍ່? ອອກເລີຍ. ໄດ້ຄົນບໍ່ໄດ້ກໍຕ້ອງໄປຮັບເອົາຢູ່ງານ. ໂດຍ. ອໍ ມີບໍ່ລົ້ນລົດຂຶ້ນເທິງນັ່ງຫຼັງຄາມີ? ຊ່ວງສົງການເລີຍ. ໂອ້ ນັ່ງຢູ່ຫຼັງຄາກໍມີເດ້ ມີເສີຍແລ້ວວ່າ ສຸດຍອດ ນັ່ງຢູ່ເທິງຫຼັງຄາ ຄັກໆໆ. ແຕ່ວ່າເຮົາກໍອອກຈາກນີ້ກໍເກັບຄົນໄປເລື້ອຍໆເນາະ. ໂດຍ. ນັບຕັ້ງແຕ່ນີ້ໄປແມ່ນບໍ່? ໂດຍ. ກໍບໍ່ອຶດດອກ ເຕັມລົດເພື່ອຮອດສະຫວັນເນາະ. ແມ່ນ. ໃຫ້ມັນໄດ້ເຕັມລົດແຄ່ນີ້. ຄືຊິໄດ້ດີເນາະ ເຮັດແບບນີ້. ຄືມື້ໄດ້ກໍໄດ້ ມື້ບໍ່ໄດ້ກໍບໍ່ໄດ້. ມື້ລະລ້ານບໍ່ຈັກບາງມື້. ຄັນວ່າສົ່ງຄົນຫຼາຍໆກໍປະມານລ້ານປາຍ 2 ລ້ານ. ໄດ້ຢູ່ ໄດ້ຢູ່. ແຕ່ວ່າມັນ 10 ມື້ອອກເທື່ອໜຶ່ງ. ແມ່ນ. ຢ່າມັນບໍ່ມີວຽກເຮັດເດ້. ໂອ້ ບໍ່ໄດ້ອອກທຸກມື້. ບໍ່ໄດ້ອອກທຸກມື້. ກໍອອກທຸກມື້ກໍຢູ່ເນາະ ໄດ້ດີແລ້ວ ໄດ້ດີ. ເດ້ ຄັນນະກໍແມ່ນເນາະ ພີ່ນ້ອງເດ້ ໜ້າຈະລົດບ່າວເສືອບໍ່? ແມ່ນ ອາດຊິແມ່ນ. ເພິ່ນກໍເຮັດໂດຍສານ. ໄປໃສນີ້ ໄປສະຫວັນບໍ່? ເພິ່ນຊິອອກຈາກທາງແບນສະໜົນໄຊນີ້ນະ ແລ້ວຫຼັງຈາກນັ້ນເພິ່ນກໍລັດລົດເຊໂປນຂຶ້ນໄປພຸ້ນ. ໄປເຊໂປນເນາະ. ເຂົາລົດຈັກພັນຈາກນີ້ໄປຮອດທາງແບງສະໜົນໄຊນີ້? ທາງແບງນາຊາຍນີ້ບໍ່? ແມ່ນ. 50 ພັນ. ຄົນລະ 50. ໂດຍ. ແມ່ນບໍ່? ບໍ່ແມ່ນລົງເຊໂນ. ເຊໂນຢູ່ພຸ້ນເດ້ ເຊໂປນຢູ່ພຸ້ນ. ລົງເຊໂນນະ. ສະຫຼຸບເຊໂນທາງໃດອັນນີ້? ເຊໂນທາງສະຫວັນນັ້ນແຫຼະ. ລົງເຊໂນທາງສະຫວັນ. ເຊໂນທາງສະຫວັນນີ້ໄດ. ທາງວຽງນັ້ນແຫຼະ. ຍັງງົງຢູ່ ສະຫຼຸບບ້ານເຈົ້ານີ້ຢູ່ທາງໃດ? ເຊໂນສະຫວັນນີ້. ເຊໂນສະຫວັນນີ້. ເຊໂນເມືອງອຸທຸມພອນນີ້ບໍ່? ແມ່ນ. ໂອ້ຍ ບໍ່ ບໍ່ຄິດວ່າຈະຄືເຊໂປນ. ເອົ້າ ລາວວ່າເຊໂນທາງເມືອງພີນລາວ. ສະຫຼຸບວ່າເຈົ້າຢູ່ແຖວບ້ານພີນ. ແມ່ນ. ບ້ານພີນໃຕ້ ພີນເໜືອ ບ້ານສີບຸນເຮືອງ ນາຈານ ໂນນຍາງນີ້ບໍ່? ເຫັນຄັ້ງແລກບໍ່? ຈັກເທື່ອລະເມຍເພິ່ນ? ເຫັນຈັກເທື່ອ? ບໍ່ເຫັນ ເຫັນທີ່ນີ້. ເຄີຍເຫັນເນາະ. ບໍ່ຮູ້ຊ້ຳວ່າລາວມີເມຍ. ບໍ່ຮູ້ເລີຍ. ຍັງບໍ່ຮູ້ບໍ່? ສະຫຼຸບແລ້ວກໍຄືບ້ານຂອງເຈົ້ານະຢູ່ທາງເມືອງພີນ ເຊໂປນເນາະ. ແມ່ນ. ທາງໄປທາງນັ້ນ. ເຂົ້າໃຈຜິດພີ່ນ້ອງ ເພາະວ່າລາວຊີ້ເມືອງພີນ ເພາະລາວພາເຂົ້າຜິດ. ນ້ຳມັນກໍໄປກັບກໍ 8 ແສນນັ້ນແຫຼະລົດ. ນ້ຳມັນບໍ່? ໂດຍ. ໂດຍລົດ ຄົນສອງສາມຄົນນີ້ໄດ້ຈົກເງິນໃສ່ແລ້ວແຫຼະ. ອໍ ມີເຄື່ອງ. ກໍແມ່ນວ່າບໍ່ມີເຄື່ອງເນາະ ໄດ້ນຳເຄື່ອງ. ສອງຄົນນີ້ກໍບໍ່ໄດ້ເອົາ. ກໍພາກເຄື່ອງ ກໍບໍ່ມີແນວເຮັດເນາະ ວ່າແລ້ວກໍເນາະ. ແມ່ນແຫຼະ. 10 ມື້ອອກເທື່ອໜຶ່ງບໍ່ເຈົ້າ? ໂດຍ 10 ມື້ອອກເທື່ອໜຶ່ງ. ເພາະວ່າລົດ 10 ຄັນ. 10 ຄັນ. ຕ້ອງວົນວຽນກັນຢູ່. ວົນວຽນກັນ ປ່ຽນກັນ. ບໍ່ຕ້ອງຂຶ້ນກັບຄວາມໂຊກດີເນາະ ຖ້າມີເຄື່ອງກໍໄດ້ ຖ້າວ່າບໍ່ມີເຄື່ອງກໍໄດ້ຈົກເງິນລາວວ່າ. ເທດສະການເນາະ ເຂົ້າມານີ້. ແມ່ນໆ. ໂດຍ ເຕັມລົດແລ້ວແຫຼະ. ແບບຊີ້ ເປັນເລື່ອງມ່ວນແລ້ວ. ແຕ່ຍາມນີ້ບໍ່ຈັກມີ ເຂົາຄາວຽກກ່ຽວເຂົ້າ. ແມ່ນ ກ່ຽວເຂົ້າ ກ່ຽວເຂົ້າ ແຕ່ກໍຈຳເປັນເນາະ. ຈຳເປັນ. ມີບໍ່ແບບຊື້ຄິວກັນ? ມີຢູ່. ຊື້ຄິວແບບໃດນະ? ເອົາແບບວ່າຂ້ອຍຊິ ເຈົ້າບໍ່ຕ້ອງອອກ ຂ້ອຍຊິເອົາເງິນໃຫ້ເຈົ້າ. ອໍ. ມີຢູ່. ມີຢູ່ເນາະ ແບບວ່າຜູ້ນັ້ນຫາບໍ່ຢາກໄປເນາະ ກໍເລີຍວ່າ ໂດຍ ໄປຊື້ຄິວກັນ. ບາງຄົນຄາວຽກກໍຂາຍ ຄາວຽກ ຄິວໃຫ້ກັນ. ແມ່ນໆໆໆ. ເຈົ້າກໍເຄີຍຖືກຂາຍຄິວບໍ່? ຂາຍຢູ່. ຂາຍເຂົາໃຫ້ເທົ່າໃດນະ? 3 ແສນ. ມື້ເຂົາບໍ່ໄດ້ກໍໃຫ້ແສນໜຶ່ງກໍເອົາ. ດີກວ່າເຮົາບໍ່ໄດ້. ແມ່ນໆໆ ເຮົາຄາວຽກເດ້ເນາະ. ປະມານວ່າເຂົາໄດ້ລູກຄ້າກ່ອນ ເຂົາຈະເອົາເງິນໃຫ້ ເຂົາບໍ່ໄດ້ຈ່າຍກ່ອນບໍ່? ບໍ່ ໄດ້ລູກຄ້າກ່ອນ. ໂອ້ ຜູ້ລາງຄົນກໍໃຫ້ກ່ອນ. ອໍ ແລ້ວແຕ່ເພິ່ນສະດວກ. ເພິ່ນໝັ້ນໃຈເດ້ວ່າເພິ່ນຊິໄດ້ຄົນ. ອໍ 10 ຄັນ 10 ຄັນເລີຍ. 10 ມື້ໄດ້ອອກມາ. ເພື່ອຊິໄດ້ຄິວກັນບໍ່ແມ່ນງ່າຍເດ້ເນາະ. ຖ້າສອງສາມຄັນຍັງວ່າໃຄແນ່ ປ່ຽນກັນ ເວລາກໍຈັກສອງສາມຄັນເນາະ. ແມ່ນໆ. ສະຖານທີ່ຍັງມີ ສອງສາມຄັນ. ບໍ່ ຢາກແລ່ນແບບນັ້ນກໍມັນບໍ່ມີຄົນນັ້ນແຫຼະ. ຄັນບໍ່ໄດ້ຄົນແລ້ວ ຄັນຊິແລ່ນມື້ສອງຄັນ. ອໍ ທີແລກແລ່ນແບບນັ້ນແລ້ວ ບໍ່ໄດ້ຄົນເນາະ. ບໍ່ໄດ້ຄົນ ໄດ້ປ່ຽນກັນເອົາ. ມັນບໍ່ແມ່ນຈຸດຊຸມຊົນໃຫຍ່ເດ້. ໂດຍ. ເຂົ້າບໍ່? ບໍ່ເຂົ້າ. ກ່ຽວເຂົ້າໃສ່ເມຍເນາະ. ໄດ້ເມຍໄດ້. ເຈົ້າຄິດວ່າລາວອາຍຸຈັກປີ? ລາວຫວາ 40. ຫຼາຍທ່ານກໍວ່າ 40 ແຕ່ລາວບໍ່ໄດ້ຮອດເດ້ລາວວ່າ 27 ປີ. 27 ເນາະ. ໂອ້ ວ່າໄປມົ່ວກັນ ປະມານບໍ່ໄດ້. ເດົາ ເດົາເອົາຄ່າວໆເນາະ. ບໍ່ເປັນຫຍັງ. ເວົ້າຫາແລ້ວ ເວົ້າຫຼາຍຢູ່. ໃນຫ້ອງທ້ອງແລ້ວບໍ່ ຫຼືຈັ່ງໃດ? ຫຼືວ່າກິນເຂົ້າ ປັ້ນເຂົ້າແລ້ວບໍ່ ຫຼືຍັງ? ຍັງບໍ່ທັນຢາກ. ຍັງບໍ່ທັນຢາກ. ຫາກິນເຂົ້າໄດ້. ຫາຊື້ແນວກິນກັບເຂົ້າ ໄປຮ້ອນທ້ອງ. ຊື້ປິດເອົາໃສ່ໃບຕອງນີ້ເດ້. ເດ້ໆ ໃບນະ ໃບຕອນຍັງນ້ອຍ. ນີ້ຄືພາບສາວເພິ່ນນະ. ເຂົ້າຈີ່ມີບໍ່ແຖວນີ້? ເຂົ້າຈີ່ ປັ້ນພໍ ເຂົ້າຈີ່ນີ້ຢູ່ທ້ອງແລ້ວ ກັບຂະໜົມໄຂ່ ເຂົ້າຈີ່ນົມກໍຢູ່ຢູ່. ເຊົ້າ ກັບມາແລ້ວ. ເອົາເນາະພີ່ນ້ອງ ເພື່ອບໍ່ເປັນການເສຍເວລາ ດຽວບ່າວພອນກະຊິມອບເງິນໃຫ້ທາງນ້ອງເບີຍກັບເມຍ ກັບບ້ານເນາະ. ໂອ້ ໂອ້ ໂອ້. ເຊິ່ງເງິນຈຳນວນນີ້ກໍເປັນເງິນຂອງແມ່ຢູ່ຟິນແລນເນາະພີ່ນ້ອງ ເພິ່ນໃຫ້ 1,000 ບາດເນາະ 1,000 ບາດ. ໂອ້ ບ່າວພອນກະໄດ້ແລກເປັນເງິນກີບ ເອົາເປັນເງິນກີບຫັ້ນແຫຼະເນາະ ກໍໄດ້ຢູ່ທີ່ 650,000 ກີບ ຫັກຄ່າທຳນຽມອອກ 20 ບາດເນາະພີ່ນ້ອງ. ກໍຊິມອບໃຫ້ເພິ່ນເລີຍເນາະ. ໂອ້ ໄດ້ຄ່າລົດແລ້ວບາດນີ້. ແມ່ນ ພໍຢູ່ບໍ່ 6 ແສນນີ້? ພໍ ພໍຢູ່. ເຫຼືອປະມານຈັກແສນ ຄິດວ່າຮອດບ້ານເຈົ້າ? ປະມານ 140,000 ນີ້. ປະມານ 140,000 ຫາ 150,000. ອ່ະ ດຽວຊິມອບໃຫ້ເພິ່ນເນາະພີ່ນ້ອງ. ໂດຍ ຄ່າລົດ ແມ່ພີ່ນ້ອງ ຟິນແລນເພິ່ນທັກເຂົ້າມາມື້ວານນີ້. ໂອ້ ເພິ່ນກໍບອກວ່າໃຫ້ທາງນ້ອງເບີຍກັບບ້ານ. ໂອ້ ໃຫ້ຄ່າລົດກັບບ້ານ ທາງຜູ້ໃຫຍ່ໃຈດີ ທາງບ່າວພອນພີ່ນ້ອງ. ກໍເຫັນຈົ່ມວ່າບໍ່ມີເງິນກັບບ້ານ. ໂອ້ ໄປຫາກ່ຽວເຂົ້າກໍບໍ່ພໍໄດ້. ໂອ້ ພໍໄດ້ແຕ່ຊື້ສະບຸງສະບີເນາະ. ຊື້ສະບູ ສະບຸງສະບີ. ສ່ວນພັນລະຍາເພິ່ນກໍມັກຊັກເຄື່ອງຕະຫຼອດເດ້ພີ່ນ້ອງ ຄ່ອນຂ້າງຈະເປືອງແຟັບພໍສົມຄວນ. ຊື້ເປັນກະສອບເລີຍບາດນີ້ ເອົາມາເປັນກະສອບໂລດແຟັບ. ໜຶ່ງ ສອງ ສາມ ສີ່ ຫ້າ ຫົກ 650,000. ໂອເຄ. ເອົາ ຢາກໃຫ້ຂອບຄຸນແມ່ຢູ່ທາງປະເທດຟິນແລນແດ່ເດີ ທັງສອງຄົນ. ຂອບບຸນຂອບຄຸນເດີແມ່ຢູ່ທາງປະເທດຟິນແລນບໍ. ຂໍໃຫ້ເຈົ້າຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີແມ່ເດີ ຂໍໃຫ້ເຈົ້າມີແຕ່ຄວາມສຸກຄວາມຈະເລີນເດີ ໂອນເງິນມາໃຫ້ລູກ ສາທຸ. ສາທຸ. ຄິດວ່າເມືອລະຈັກທິດຈັ່ງຊິໄດ້ມາ? ບໍ່ຮູ້ແຫຼະ ອາທິດໜຶ່ງກໍມາວ່າແລ້ວ. ຄືຊິໄວແທ້ ແລ້ວເຂົ້າແລ້ວກໍມາ. ຊິຢູ່ເຫິງຢູ່ບໍ່ໄດ້ ເອົາໃຜໃຫ້ລະ. ແລ້ວ ຂ້ອຍຢູ່ປີໜຶ່ງບ້ານເມຍເນາະ ໃຜໃຫ້ເດ້ ບໍ່ໄດ້ມີຄົນ ເຈົ້າກໍມີຄົນຮູ້ຈັກກັນນັ້ນນະ ຢ້ານ ໃຫ້ແລ້ວນາກ່ອນເດີ ຈະພາກັນ ລະດັບເດືອນໜຶ່ງໄດ້ເພິ່ນເວົ້າ. ໂອ້ຍ ມອງບໍ່ວ່ານາກວ້າງປານນັ້ນບໍ່? ບໍ່ຮອດ ບໍ່ໄດ້ກໍ 2 ທິດ. 2 ທິດບໍ່? ຢູ່ໄດ້ບໍ່ 2 ທິດ? ຢູ່ໄດ້ຢູ່ 2 ທິດຫາ 3 ທິດ ເພື່ອວ່າແກ່ເຂົ້າແກ່ນ້ຳ ເພື່ອວ່າ ເຄຍແລ້ວ ເຄຍແລ້ວ ເພື່ອມັດ ເພື່ອ ແກ່ນັ້ນນີ້ ແກ່ເຂົ້າຄືເຫຼົ້າ. ເຈົ້າຢູ່ໃສ ລາວກໍຊິເອົາລົດໄຖພໍ່ເຖົ້າໄປປີ້ນຄັນນາ. ຄືຍົກລໍ້ ບໍ່ແມ່ນລົດຈັກເດ້ ຄືຍົກລໍ້ຂຶ້ນຄັນນາ. ເຂົ້າປີ້ນລໍ້ໃຫ້. ເອົາເນາະພີ່ນ້ອງ ກໍຖືວ່າໄດ້ເງິນຄ່າລົດແລ້ວເນາະ ກໍຄືຈາກນີ້ໄປ 100,000 ແລ້ວກໍພໍຢູ່ເນາະ ກໍຊິເຫຼືອຢູ່ດັບແສນກວ່າ. ໂອ້ ທາງນ້ອງເບີຍເພິ່ນໄປຫາຊື້ແນວອັນນັ້ນແຫຼະເນາະພີ່ນ້ອງ ແນວຮອງທ້ອງເພິ່ນກ່ອນພີ່ນ້ອງເອີຍ ຕອນນີ້ກໍໄດ້ເນາະພີ່ນ້ອງ. ຜູ້ໂດຍສານກໍມາເພີ່ມແລ້ວພີ່ນ້ອງເນາະ ສອງສາມຄົນ ສີ່ຄົນແລ້ວໄດ໋ນີ້ເນາະ. ສະບາຍດີເດີ ທາງນີ້ເດີ ຊິໄປທາງໃດນີ້? ຮະ ເມືອວຽງຊະບໍ? ໂອ້ ໄປວຽງໄປສອງຄົນນີ້. ພີ່ນ້ອງເອີຍເນາະ ມີຜູ້ໂດຍສານມາເພີ່ມແລ້ວອີກສອງ ຜູ້ນີ້ເປັນສີ່ພີ່ນ້ອງ. ແຕ່ກະຈັກໜ້ອຍເພິ່ນກໍອອກ ເພິ່ນວ່າປະມານ 8 ໂມງເຄິ່ງເພິ່ນວ່າເນາະ. ນີ້ເດ້ພີ່ນ້ອງເອີຍ ກໍຊິອອກ. ປ້າ ຜູ້ ອັນນີ້ເພິ່ນແລ່ນສະຫວັນ ເພິ່ນອາດ ເຈົ້າຊິລົງໃສ? ລົງເຊໂນບໍ່? ມີລົດເມ ລົດຢູ່ຫັ້ນແຫຼະພີ່ນ້ອງເອີຍ. ລາວກໍຂຶ້ນໄປວຽງ ຂຶ້ນໄປເຮັດງານບໍ່? ເຈົ້າຢູ່ບ້ານໃດເຈົ້ານະ? ຢູ່ແຖວນີ້ບໍ່ ຫຼືວ່າເຂດ ບ້ານນາລະແອ່ນ? ໂອ້ ໂອ້ ໂອເຄ ໂອເຄ. ໂອ້ ເກືອບພະລາດ. ອີກແລ້ວພີ່ນ້ອງ ຜູ້ໂດຍສານເນາະ ຜູ້ໂດຍສານເພີ່ມອີກແລ້ວ. ຄືຊິໄດ້ຫຼາຍຢູ່ດອກພີ່ນ້ອງເອີຍ. ຂ້ອຍຕ້ອງຖາມເຈົ້າກ່ອນວ່າຈັກເທື່ອ. ຍັງບໍ່ໄດ້. ເພິ່ນຊິໄປອັນຂຶ້ນວຽງເພິ່ນວ່າ. ຂຶ້ນວຽງບໍ່? ແມ່ນ. ໂອ້ ຂ້ອຍໄປຖາມເພິ່ນ ເພິ່ນວ່າຊິຂຶ້ນວຽງ ບໍລິສັດເຮັດວຽກ ພີ່ນ້ອງເອີຍເນາະ. ແຖວນີ້ບາງທີເຮົາສະໄໝມາທຳງານຢູ່ລາວ. ແມ່ນໆໆ ໄດ້ສີ່ຫ້າຄົນແລ້ວເດ້ນີ້ເນາະ. ອອກໄປກໍອາດຊິມີຄົນລັດຢູ່ຫົນທາງເນາະ. ມີຫຼາຍຢູ່. ທາງນ້ອງອາເບີຍເພິ່ນກໍໄປຫາອັນຊື້ແນວຢູ່ແນວກິນແລ້ວ ພີ່ນ້ອງເອີຍເນາະ. ອ່ະ ໂອເຄເນາະ ພີ່ນ້ອງເນາະ ກໍຖືວ່າພາລະກິດທາງບ່າວພອນກັບບ່າວນ້ອຍກໍມາສົ່ງທາງນ້ອງເບີຍເພິ່ນຂຶ້ນລົດວ່າຊັ້ນຊະ ພີ່ນ້ອງເນາະ. ກໍມີຜູ້ໃຫຍ່ໃຈດີທາງອັນບ່າວພອນເພິ່ນກໍໃຫ້ຄ່າຫຼອກຄ່າລົດຂຶ້ນໄປຢູ່ນຳເມຍໄປກ່ຽວເຂົ້າວ່າຊັ້ນຊະ ພີ່ນ້ອງເອີຍເນາະ. ໂອ້ ຕອນພີ່ນ້ອງ ຂະນ້ອງຟ້າຂະນ້ອງຝົນມາແລ້ວ ພີ່ນ້ອງເອີຍເນາະ. ຝົນກະຕົກຍາມນີ້ ພີ່ນ້ອງເນາະ. ໂອ້ຍ ໄປຕັກກະບາກກະບໍທາງຊາວໄຮ່ຊາວນາ ພີ່ນ້ອງເອີຍເນາະ. ເພິ່ນກະໝົກໝຸ່ນ ພີ່ນ້ອງເອີຍເນາະ. ເກັບກ່ຽວນຳ ກູ້ນຳກໍບໍ່ທັນ ພີ່ນ້ອງເນາະ. ຈັກຊິວ່າຈັ່ງໃດ. ໂອ້ ຍາມຟ້າຍາມຝົນເນາະ ໃນໃຈ ຖ້າວ່າບ່າວນ້ອຍເນາະ ເຮັດນາກະຢາກເຮັດຖືກຕາມລະດູການເນາະ. ຄູ່ມື້ນີ້ເພິ່ນເຮັດພ້າວໃສ່ແບບວ່າ ວຽກການງານຫັ້ນແຫຼະ ພີ່ນ້ອງເນາະ. ຢາກຟ້າວຈ້າງຄົນໃຫ້ມັນແລ້ວໄວ ມັນກໍກາຍລະດູການໜ້ອຍໜຶ່ງ ພີ່ນ້ອງເນາະ. ກໍບໍ່ຕິເພິ່ນແຫຼະ ພີ່ນ້ອງເນາະ. ເພິ່ນກໍຍາກວຽກຍາກງານ ແຕ່ກໍຈຳເປັນຕ້ອງໄດ້ຮັບສະພາລະຂອງຟ້າຂອງຝົນເນາະ ພີ່ນ້ອງເນາະ. ກໍຊິປະມານນີ້ແຫຼະ ພີ່ນ້ອງເນາະ. ໄປຊະ ພີ່ນ້ອງ ພົບພໍ້ກັນ EP ໜ້າ. ສຳລັບ EP ນີ້ຂໍກ່າວຄຳວ່າສະບາຍດີ ພີ່ນ້ອງ ສະບາຍດີ.